ກໍໄດ້ກໍຂໍກາບສະບາຍດີທ່ານຜູ້ຊົມ ມື້ນີ້ພົບກັບ MC Channel ເຊັ່ນເຄີຍເນາະ. ນອນນະ ນີ້ກໍເປັນເວລາໂມງລະ 5 ໂມງຍັງ ສວຍ ຈະອອກໄປຮັບບັກນະຫົວລ້ານຢູ່ສະໜາມບິນ ມັນມາຫຼິ້ນນຳ. ອັນທີ່ມາສະໜາມບິນນີ້ ບໍ່ແມ່ນມາແຕ່ຕ່າງປະເທດ ຕ່າງປະເທດນີ້ດອກ ມາແຕ່ຫຼວງພະບາງ. ບໍ່ໄດ້ເຫັນໜ້າກັນຈັກປີແລ້ວວະ. ໂອ້ ຕຶໆໆ ຫາຍໄປ ໄດ້ເຫັນໜ້າກັນຕັ້ງແຕ່ຫຼັງຮຽນຈົບ ມ.7 ເນາະ. ໂອ້ ຖ່າຍນຳກັນ ໂອ້ ເສັງແລ້ວພຸ້ນແຫຼະ. ມື້ນີ້ຊິໄດ້ເຫັນໜ້າມັນເນາະ ແຕ່ບໍ່ຮູ້ມັນຊິມາຜູ້ດຽວບໍ່ ຫຼືມັນຊິເອົາເມຍມານຳເນາະ. ຍິນຂ່າວໄປຢູ່ຫຼວງພະບາງ ໄປຢູ່ນຳເມຍ ດຽວເມຍປາໝູ່ແລ້ວ. ໂອເຄ ໂທມາຫາ ສ່ຽວ ມາຮັບຂ້ອຍແດ່ສ່ຽວ ມາຢູ່ສະໜາມບິນນະ. ໄປຮັບມັນກັນ. ນີ້ລົດກໍໃຄ່ແຕ່ແມ່ນຖືກວັນອາທິດເນາະ ລົດບໍ່ຫຼາຍ ທາງເລັ່ງ ທາງເລັ່ງ ແໜ້ນ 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 ແມ່ນລະ ແມ່ນລະ. ປານໃດຕະກຽວ ປານໃດຕະກຽວ. 3 ໂມງລະ 3 ໂມງຕົງລະ ໄປຮອດມັນກໍຈະໄວກ່ອນທ່ານ. ປີ້ງແດງເຮົາກໍຂຽວ ແລ້ວມັນຄືບໍ່ຈອດເລີຍ. ໂອ້ ລົດເລັ່ງ 90 ກໍຢາກຄິດຍາກລະ 80 ໄປເລີຍ. ທາງໃດລະບາດນີ້? ເອົ້າ ທາງໃດລະ? ລ້ຽວຂວາຫວາ? ບໍ່ຮູ້ເດ້ນີ້. Nope. ເອົ້າ ເອົ້າ ງົງ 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 ງົງ. ເອົ້າ ທາງນັ້ນໄປກໍໄດ້ຫວາ? ໄປຫາມັນກ່ອນ. ອ້າວ ຮັລໂຫຼ ຢູ່ໃສ? ຍ່າງອອກມາແມ. ລ້ຽວຊ້າຍໃສ? ຢູ່ໃສ? ເຫັນແລ້ວ ເຫັນແລ້ວ. ເຫັນກວັກແວກແວກຢູ່ ໄອ້ສັດ. ໃສ່ລະ. ໄປຈັ່ງໃດນະ? ຂີ່ໄປຈັ່ງໃດນີ້? ໂອ້ຍ ອາຍເວີຍ ໜ້າຄືໂຈນຄືເກົ່າເນາະ. ໄປແນວໃດວະນີ້? ເອົາ ມານີ້ ມານີ້ ມາ. ອູ້ ແລ້ວບໍ່ບອກວ່າມີເຄື່ອງຫຼາຍ. ແຫ້ງຈະຊິເອົາຫໍມາຮັບ. ຮັບໄດ້ບໍ່? ກະເປົາຈັບລາກເລີຍບໍ? ຈັບໂລດໄດ້. ແລ້ວບໍ່ບອກເວີຍ ຊິເອົາລົດອ້າຍມາຊະດອກ. ຄືວ່າມີແຕ່ເຄື່ອງລະລະ. ດຽວໆໆ ເອົາອອກແຕ່ດົນພຸ້ນ. ຕະກຽບເອົາໄປໃສ່ຄຣີບໝີ່ກິນແລ້ວເດ້. ຕະກຽບເອົາໄປໃສ່ຄຣີບໝີ່ກິນແລ້ວເດ້. ໄປໃສກ່ອນນີ້? ຮະ? ໄປເຮືອນຕົວະເນາະ. ໂອ້ຍ ດຽວໆໆ ອອກທາງນີ້ກໍໄດ້ປະ? ໄດ້. ແລ້ວກູຊິລ້ຽວຈັ່ງໃດບາດນີ້? ໄດ້ເນາະ ລ້ຽວໄດ້ເນາະ. ໄດ້ ໄດ້. ດຽວບອກວ່າເຄື່ອງມາຫຼາຍແລ້ວ ຊິເອົາຫໍມາຮັບ. ໂອ້ຍ ຊິເອົາລົດຄິກມາ ຈຶ່ງຊິເອົາໄປງ່າຍ. ຄືວ່າຊິມີແຕ່ເຄື່ອງນຸ່ງ ໂອ້. ອັນນີ້ເຄື່ອງຝາກເຂົາເຈົ້າ. ມີໃຜຝາກເກາະ? ຝາກໄປໃສ? ຝາກໃຫ້ພີ່ນ້ອງເລີຍ. ຖິ້ມໄວ້ນີ້ແຫຼະ. ແລ້ວກູຊິລ້ຽວຂວາຈັ່ງໃດບາດນີ້? ແຕ່ເດດລ້ຽວໄດ້ຢູ່. ວ່າຊິວ່າກູເປັນພິການຂັບລົດຫວາ? ລ້ຽວປານລົດພ່ວງໄດ້ໃຊ້ເນື້ອທີ່. ຊິບໍ່ເວີ້ງອ້ອມເຄິ່ງເດີ່ນທາດຫຼວງພຸ້ນຫວາ? ຮະ? ຊິບໍ່ໄດ້ເວີ້ງອ້ອມເຄິ່ງເດີ່ນທາດຫຼວງພຸ້ນຫວາ ບາດລ້ຽວນະ? ເອີ ປານນັ້ນແຫຼະ ເນື້ອທີ່. ຊິໄປນອນໃສນີ້ມື້ນີ້? ອອກໄປເຮືອນລູກໝົດເນາະ ອອກໄປມື້ນີ້ເລີຍເນາະ. ມັນຊິຢູ່ບໍ່ລະ? ໂຕຊິໄດ້ນອນໃສ? ໂຕຊິເມືອນອນບ້ານພຸ້ນຫວາ? ຮະ? ໂຕຊິເມືອນອນບ້ານພຸ້ນ ຫຼືຊິນອນບ້ານເຮົາກ່ອນ? ດຽວແມ່ເພິ່ນຊິພາ ບໍ່ຮູ້ວ່າເຂົາຍັງຢູ່ນັ້ນບໍ່ນະ ຄົນຂ່າວນັ້ນນະ ວ່າເຂົາຍ້າຍເຮືອນແລ້ວ ບໍ່ໄດ້ຕິດຕໍ່ຫາເຂົາເລີຍ. ເອົ້າ ເພິ່ນວ່າ ແບບຂີ່ໄປ ບາດໄປຮອດເຮືອນ ເອົາເຄື່ອງໄປໄວ້ ແລ້ວກໍແວ່ບີບເບິ່ງລະ ບີບກະລິ່ງເບິ່ງ ຕິ່ງໆ. ໂອເຄ. ໂອ້ຍ ກູຄືທໍລະມານແທ້ເນາະ ຂັບລົດຈັ່ງຊີ້. ແຕ່ໂຮງຮຽນເຮົານີ້ ໂອ້ ພັດທະນາເດ້ ໂຮງຮຽນເຮົານະ ໃສ່ຂອກໃສ່ຄອມພຸ້ນເດ້. ພັດທະນາແລ້ວຫວາ? ເອີ ຈໍບັກເຍີນະ ເຂົາຫຼິ້ນເກມເສີຍນະ. ສະໄໝເຮົານະ ພັດລົມເຊາະສີ່ໜ່ວຍ ຍັງໝູນໜ່ວຍດຽວ ໝູນບໍ່ພໍ ຍັງໝູນຄ່ອຍອີກ. ຖ້າເປັນນາວິດລຸ້ນເຮົາລະແມ່ນແລ້ວນະ. ເຜີໄປຂີ້ຟູ. ດຽວນີ້ຄືຊິສະອາດແລ້ວຕິ ບໍ່ໄດ້ເຂົ້າໄປ. ສຽງມັນຊິລອຍໄປຫາຢູ່ຫ້ອງ. ເປັນຕາຫົວໃຫ້ເວົ້າເລື່ອງເກົ່າມານະ. ອ້າຍ ອຶບ ອຶບ ນີ້ຊິບໍ່ວິດ ເຊື່ອເຮົານີ້ນະ ຕົວເຊື່ອເຮົານີ້ນະ ນັ້ນ ແຫກລົດ. ໂອ້ ມີສະນ້ຳຢູ່ເຮືອນກໍບໍ່ບອກ. ເຮັດປາຕີ້ສະລອຍນ້ຳ. ອ້າວ ຄືວ່າມັນຊິຍ້າຍຢູ່ນີ້ເດ້. ໃຫ້ແມ່ເຂົ້າໄປກ່ອນ.